ກໍໃຫ້ຄວາມຮ່ວມມືດີກວ່າ. ມາແລ້ວບໍ່ ເຮືອນຫຼັງເກົ່າແລ້ວບັດນີ້ນະ. ເບິດລະ. ມັນງາມໆ ຜົມຍາວໆເດີ ມັນໄດ້ຜົວຫຼໍ່ໆ ຜົວດີໆເດີ ບັດນີ້ເດີ. ເຕົ້າເຂົ້າໂຮງຮຽນ ຈຳເນື້ອເຂົ້າລູກນີ້. ເຂົ້າ ໂອ້ຍ ພ້ອມກໍໄດ້ເວີຍ ເປັນບ້າມາແລ້ວນີ້. ແມ່ ສຳພຸດທັດສະ ອິມິນາ ສັງຄະເວ ພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທ ກິນຄົນລະໜ້ອຍເດີ ກິນເຫຼົ້າຂວັນພີ່ນ້ອງເອີຍເນາະ. ຢ່າໄດ້ຫ້າມ ຢ່າເປັນຫຼັກ ຢ່າໄດ້ພົ້ນ ຢ່າໄດ້ມົນ ມົນທອງ ຢ່າໄດ້ມອງ ມົນເຊົາ ຢ່າໄດ້ເຊົາເສຍສີ ອາຍຸສະຫວັດສະດີ ປີມີແຮງ ເຈັບຢ່າໄດ້ ໄພມີແຮງ ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີທ່ານຜູ້ຊົມເນາະ ຖືວ່າຄລິບນີ້ກໍເປັນຄລິບທີ່ພວກເຮົາກຽມ ຮັງຫາກະກຽມໃນການຂຶ້ນເຮືອນເນາະ ມື້ອື່ນ ກໍຖືວ່າມີທາງນາຍບ້ານ ມີທາງອຳນາດການຈັດຕັ້ງບ້ານ ແລະກະເຖົ້າແກ່ໄດ້ຮ່ວມກັນຫຼາຍໆທ່ານເນາະ ທີ່ວ່າເຂົ້າມາ. ໂອ້ ສາວນົກມາແລ້ວພີ່ນ້ອງເອີຍ. ຂອບໃຈເດີແມ່ນ້ອງເດີ. ໃຈຫຼາຍ. ໂອ້ ຈັ່ງໃດ ປາໂທ້ ແມ່ນແນວໃດອັນນີ້ນະ? ພີ່ນ້ອງ ພີ່ນ້ອງ ສາວນົກຂັບລົດຊິງ. ປາໂທ້ ໂອ້ ຂັບລົດກະເປັນເນີ ປາໂທ້ ໂອ້ ພີ່ນ້ອງ ອັນນີ້ເພິ່ນມາສົ່ງເບຍ ພີ່ນ້ອງເອີຍເນາະ ມາສົ່ງເບຍ. ພຸ້ນ ສາວນົກ ພີ່ນ້ອງເອີຍ. ໂອ້ ຂັບລົດມາແຕ່ໄກພຸ້ນເດ້ນີ້ ບ່າວນ້ຳກັບອອກໄປນອກ ເຮົາກໍມາ ເອົາ ຢຽບເກີບຕົວເອງບັດນີ້. ເອີ ບໍ່ປົດອັນນັ້ນ ມັນເລັ່ງຄ້າງ ເອີ ມັນຕັ້ງບໍ່ເລັ່ງ ແນ່. ໂອ້ ອ້າຍບຸນຫຼອດມາແລ້ວ ແມ່ຢູ່ເຮືອນນະ. ໂອ້ ເບິ່ງ ຈະໄດ້ແບກເຂົ້ານີ້ກ່ອນ ເບິ່ງ ຫາແບກເຂົ້າ ອັນເຂົ້າຮົ່ມເດ້. ເອີ ພີ່ນ້ອງເອີຍເນາະ ນັກໜາຊາຫຼາຍຄົນ ຊ່ວຍໆກັນ ເຮົາ ອັນນີ້ເປັນເຂົ້າໃໝ່ເນາະ ທີ່ວ່າພໍ່ແກ້ວ ແລ້ວກະແມ່ແກ້ວ ແລະ ພໍ່ຫຼີ ພີ່ນ້ອງສົ່ງມາໃຫ້ເນາະ. ພວກເຮົາກໍໄດ້ກຽມຂຶ້ນ. ໂອ້ ຂັບມາແຕ່ພຸ້ນ ຂັບມາແຕ່ລຸ່ມພຸ້ນເນີ. ເອົາຫີນລົງໄປແລ້ວໄປເອົາຂຶ້ນອີກ. ປາໂທ້ ເກັ່ງ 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 ສຸດຍອດ. ປັບໝາກສິບເດີ. ປັບໝາກສິບ ປັບໝາກສິບ ແບບນີ້ ປັບໝາກສິບ. ເອີ ເນາະ ພີ່ນ້ອງເນາະ. ອັນນີ້ກໍແມ່ນຈັດຫ້ອງໃໝ່. ໂອ້ ອ້າຍບຸນມີ ໂອ້ ຫຼາຍຄົນຢາກເຫັນບຸນມີເນາະ. ບຸນມີ ບຸນມີລູກ ບຸນມີ ບຸນມີ ບຸນມີ. ສະບາຍດີເດ້. ໂອ້ຍ ພີ່ນ້ອງມີເພງເນາະ ນີ້ພີ່ນ້ອງເອີຍ. ສະບາຍດີເດ້ກັນ ສະບາຍດີກ່ອນ ສະບາຍດີ ສະບາຍດີ ນັ້ນ ສະບາຍດີກ່ອນໄໝ. ນ້ອຍເນາະ ກຽມ ຮັງຫາກະກຽມ. ນີ້ກະເປັນບ່ອນຢູ່ບ່ອນນອນໃໝ່ ແລ້ວກໍນີ້ມີທາງນາຍຊ່າງກໍຖືວ່າຫຼັງຈາກທີ່ອອກຈາກອັນບ້ານຂອງພໍ່ຕູ້ຄຳຜາເນາະ ເຮົາກໍ ມາລຸຍຕໍ່ ເພາະວ່າຝົນຕົກພີ່ນ້ອງເອີຍ ຫາມື້ຫາຍາມໃດກໍແມ່ນຈັ່ງຊີ້ແຫຼະພີ່ນ້ອງເອີຍເນາະ. ສານເຈົ້າເຮົາກໍເອົາຂຶ້ນເປັນທີ່ຮຽບຮ້ອຍ. ໂທ້ ພີ່ນ້ອງເອີຍ ໂອ້ ພີ່ນ້ອງ ມື້ຄືນມີນາຍຊ່າງເຫັນລູກແກ້ວພີ່ນ້ອງ ລູກແກ້ວທີ່ວ່າແກ້ວສະເດັດຫັ້ນລະ. ປາໂທ້ ຫົວເຟືອງ ກໍຖືວ່າລູກແກ້ວສະເດັດອອກມາລົງເດີ່ນພີ່ນ້ອງ ແລ້ວກໍວົນໄປວົນມາ ແລ້ວກໍມາຫາຍຕົວບ່ອນທີ່ພວກເຮົາໄດ້ຈັດຕັ້ງສານພະພູມພີ່ນ້ອງເນາະ ຫາຍເຂົ້າເຂດນີ້ແຫຼະ. ຖືວ່າແສງນີ້ໃຫຍ່ສ່ຳກັບຕາລົດມໍເຕີໄຊພີ່ນ້ອງ ສ່ຳຕາລົດຈັກເນາະພີ່ນ້ອງເນາະ. ກໍຖືວ່າຕັ້ງສານພະພູມ ເຊີນເຈົ້າທີ່ເຈົ້າທານເພິ່ນມາສະຖິດເປັນທີ່ຮຽບຮ້ອຍກັນພີ່ນ້ອງເອີຍເນາະ. ນີ້ ອັນນີ້ກໍເລີ່ມກໍ່ຕົວຂຶ້ນເປັນຮູບພະຮູບທາດແລ້ວພີ່ນ້ອງເອີຍ. ເມື່ອກ່ອນນີ້ຍຸບຕົວເດ້ເນາະ ກໍຖືວ່າບໍ່ມີພີ່ນ້ອງເອີຍ. ແລ້ວຊຸດນີ້ນີ້ຂຶ້ນລະ ເລີ່ມຂຶ້ນ ກໍ່ຂຶ້ນ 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 ສູງຂຶ້ນ ສູງຂຶ້ນແລ້ວພີ່ນ້ອງເອີຍເນາະ. ນີ້ ຕໍ່ໄປກໍຊິພັດທະນາ ນີ້ເປັນບ່ອນເຂົ້າທ່ອງທ່ຽວ ແລ້ວກໍມື້ອື່ນພີ່ນ້ອງຈັດງານກັນຈັ່ງຊີ້ແຫຼະ. ພໍ່ບຸນໄທ ໄອ້ນູນ ໄອ້ນູນເພິ່ນກໍຂຶ້ນມາ ມື້ອື່ນກໍກຽມນີ້ ໄອ້ນູນພີ່ນ້ອງເອີຍ. ເພິ່ນມາບໍ່ໄດ້ ເພິ່ນເປີດເພງເນາະ. ອ້າຍບຸນຫຼອດພີ່ນ້ອງເອີຍ ໄປໝໍບໍ່ໄດ້ ອັນນັ້ນກໍໄດ້ເລືອດເນາະ. ນີ້ ພີ່ນ້ອງ ຈັ່ງຊັ້ນແຫຼະ ວ່າກັນຕອນຕໍ່ໄປເນາະພີ່ນ້ອງເນາະ. ເກັບພາບບັນຍາກາດໃຫ້ທຸກຄົນໄດ້ເບິ່ງແຕ່ລະໄລຍະກັນ. ມື້ນີ້ກຽມຟັກລາບ ກຽມຄົນລາບອີ່ຫຍັງຕ່າງເນາະ. ໂອ້ຍ ບຸນມີ ບຸນມີ ມັກແປ້ງເດ້ບຸນມີນີ້. ອັນນີ້ກະພີ່ນ້ອງເອີຍເນາະ ຢູ່ທາງປະຕູເຂົ້າກໍຈະເປັນ ນີ້ພີ່ນ້ອງເອີຍເນາະ ເປັນຕົ້ນອີ່ຫຍັງເກາະ ເປັນຕົ້ນເສດຖີມັງກອນຂອງຍ່າແມ່ຈັນດາລີ ຄຳວົງສາໃຫ້ເນາະ. ແລ້ວກະຕົ້ນນີ້ ນີ້ພີ່ນ້ອງເອີຍ ເອົາເປັນປະຕູເຂົ້າເລີຍພີ່ນ້ອງເອີຍເນາະ. ເພາະວ່າເປັນເກາະປ້ອງກັນໄພທີ່ວ່າເຂົ້າມາ ນ້ຳຈະເກາະພີ່ນ້ອງເອີຍ. ມາພີ້ເຮົາກໍມາປູກຫຍັງຕ່າງໆເຂດນີ້ເນາະ. ນີ້ ອັນນີ້ກໍຖືວ່າແມ່ນເອົາມາແຕ່ຈັງຫວັດເພັດຊະບູນ ຕອນທີ່ພຸ້ນແຫຼະ ບ່າວບຸນນຳໄປທ່ຽວກັບທີມງານເນາະ ກໍຄືທາງແມ່ນ້ອຍເນາະ ຫຼືວ່າແມ່ພະນິດາ ເປັນຄົນມອບໃຫ້. ບ່າວບຸນນຳກໍໄດ້ຈັດກຽມມາໄວ້ນີ້ພີ່ນ້ອງເອີຍ. ແນ່ ໄດ້ມານຳໃຊ້ແລ້ວເດ້. ອັນນີ້ກໍເປັນຕົ້ນຫວ້ານລວຍໄມ່ຍອມເລີກເນາະ ລວຍໄມ່ເລີກ. ນີ້ ແລ້ວກໍອັນນີ້ກໍເປັນວາດສະໜາ ນີ້ເປັນຫວ້ານຫອມ ອັນນີ້ກໍຕົ້ນຫຍັງກໍເພິ່ນວ່າ ຕົ້ນທຸງ ອັນເງິນຫຍັງນີ້ແຫຼະພີ່ນ້ອງເນາະ. ນີ້ ອັນນີ້ກໍຫວ້ານຫອມຫຍັງຕ່າງໆ. ນີ້ ທາງນັ້ນກໍຕົ້ນໜຶ່ງພີ່ນ້ອງເອີຍ. ນ້ອງຊາຍບ່າວບຸນນຳກໍມາຊ່ວຍ ນີ້ພີ່ນ້ອງເອີຍເນາະ. ບາງຄົນເພິ່ນກໍຄອມເມັນວ່າ ຫ້ອງນ້ຳໄກພີ່ນ້ອງເອີຍເນາະ. ຄັນເຮົາຄິດແບບງ່າຍໆ ແບບຂີ້ຄ້ານນີ້ໄກພີ່ນ້ອງເອີຍເນາະ. ວ່າເລື່ອງຂີ້ຄ້ານນີ້ໄກອີ່ຫຼີ ຍອມຮັບ. ເຮົາຄິດເລື່ອງອະນາຄົດ ເລື່ອງສຸຂະອະນາໄມນີ້ ກໍຖືວ່າແນວນີ້ ບ່າວບຸນນຳຈະເວົ້າໃຫ້ຟັງ. ໂຮງງານຜະລິດເຮົາຢູ່ນີ້ ເຮົາຈະເຮັດຫ້ອງນ້ຳໝໍບໍ່ໄດ້ເນາະ ເພາະວ່າຕໍ່ໄປກໍຈະໄດ້ຮັບການກວດສອບຈາກສາທາລະນະສຸກເມືອງ ແຂວງ ກົມ ອຢ. ນີ້ ເຮົາຕ້ອງໄປພຸ້ນ ແລ້ວເພື່ອຫຍັງ? ຢູ່ບ້ານບ່າວຄຳນ້ອຍກໍມາເຂົ້າໄດ້ ຢູ່ບ້ານນີ້ກໍເຂົ້າໄດ້ ຜູ້ໃດມາເຮັດວຽກນີ້ກໍເຂົ້າໄດ້ ກໍຮັກສາຄວາມສະອາດອີກ ໃຫ້ຄິດແບບອະນາຄົດ. ແລ້ວກໍອະນາຄົດກໍມີບ້ານພັກຢູ່ລຸ່ມນີ້ ກໍອັນນີ້ກໍເຂົ້າໄດ້ນີ້ ແລ້ວກໍຕໍ່ໄປກໍຈຶ່ງເຮັດຫຼັງໃໝ່ ຫຼັງໃໝ່. ເຮົາຕ້ອງຄິດຍາວໆ ພີ່ນ້ອງ ຢ່າຊິໄປຄິດສັ້ນໆ ຢ່າຄິດແບບງ່າຍໆ ແບບວ່າ ແບບສະບາຍໃສ່ຕົວເອງເກີນຫັ້ນນະ. ເຮົາຕ້ອງຄິດແບບອະນາຄົດ ນີ້ ຈັ່ງຊີ້ແຫຼະພີ່ນ້ອງ. ຄິດເອົາເນາະ. ບ່າວບຸນນຳກໍຮູ້ວ່າທຸກຄົນເປັນຫ່ວງ ແຕ່ກໍຕ້ອງໃຫ້ເຂົ້າໃຈວ່າສຸຂະອະນາໄມ ຫ້ອງນ້ຳມັນຕ້ອງຢູ່ໃກ້ເດ້ພີ່ນ້ອງເອີຍເນາະ ເພາະວ່າໃກ້ກັບໂຮງງານຜະລິດພີ່ນ້ອງເອີຍເນາະ. ນີ້ບຸນມີພຸ້ນນະ ບຸນມີພຸ້ນ ໃຫ້ບຸນມີ ໃຫ້ບຸນມີເລີຍພຸ້ນ ແລ່ນຫ້າວຫັນຂະໜາດ. ຈັ່ງຊັ້ນພີ່ນ້ອງເນາະ ວ່າກັນຕອນຕໍ່ໄປເດີພີ່ນ້ອງເອີຍເນາະ. ພີ່ນ້ອງເອີຍ ເປີດພາບບັນຍາກາດມື້ຕໍ່ມາພີ່ນ້ອງເນາະ. ໂອ້ໂທ້ ມື້ວານນີ້ກະເຕັມເລີຍເນາະພີ່ນ້ອງເນາະ ບໍ່ວ່າຈະເປັນທາງອຳນາດການຈັດຕັ້ງບ້ານ ເຖົ້າແກ່ແນວໂຮມ ພໍ່ແມ່ພີ່ນ້ອງ ນີ້ພີ່ນ້ອງເອີຍ ມາຊ່ວຍກັນຄົວຢູ່ຄົວກິນ. ອັນນີ້ກະເປັນອ້າຍຂອງອ້າຍເຟືອງເນາະ ເຂົາເຈົ້າມາຕັ້ງແຕ່ມື້ຄືນນີ້ແຫຼະ ແລ້ວກໍມານອນ ກຽມລຸກໜຶ້ງເຂົ້າໜຶ້ງນ້ຳພຸ້ນ ພາກັນລຸກແຕ່ 3 ໂມງພຸ້ນນະພີ່ນ້ອງເອີຍ. ມາແທັກຂອງຢູ່ຂອງກິນ ແທັກເຄື່ອງ. ມື້ນີ້ເອື້ອຍລ້ຽນເພິ່ນກໍມາຊ່ວຍເດ້ພີ່ນ້ອງເອີຍ ຂອບໃຈເນາະ. ແລ້ວກໍອີ່ແມ່ເດ້ ເຫັນບໍ່ພີ່ນ້ອງເອີຍ ແມ່ເພິ່ນກໍປິ່ນຫຼັງໃສ່ເນາະ. ໂທ້ ຈັ່ງໃດ ລຸກແຕ່ 3 ໂມງເດີ ລຸກແຕ່ 3 ໂມງເດີ. ແມ່ເຖົ້າ ພາກັນມາແຕ່ເຊົ້າ ມື້ຊ່ວຍບຸນມີກໍຊິມາພີ່ນ້ອງເອີຍເນາະ. ອັນນີ້ກໍເປັນຮ່ອງຮອຍທີ່ວ່າຟັກຊີ້ນ ຟັກຂອງຢູ່ຂອງກິນກຽມຖ້າເນາະ ເພາະວ່າມື້ນີ້ຈະເລີ່ມຕົ້ນແຕ່ເຊົ້າໆກັນ. ອັນນີ້ແມ່ນຕົ້ມກະດູກ ຕົ້ມອັນນັ້ນເນາະ ແລ້ວກໍຕົ້ມໄກ່ຂວັນ ໄກ່ຂວັນສອງໂຕເນາະ. ໂຕດຽວ. ເອີ ໂຕດຽວ. ເອົ້າ ເອົາມາສອງໂຕກໍ ຍັງວ່າ ເອົາມາໂຕດຽວ. ເອີ ແລ້ວອັນນັ້ນລະບໍ່ ຂົ້ວລະບໍ່? ເອີ ໂຕໜຶ່ງເອົາໄວ້ຕ້ອນຮັບອັນຄົນທີ່ບໍ່ກິນງົວເນາະ. ເອີ ແມ່ນໆ ຈະໄດ້ໄປກຽມບອກອັນທາງພໍ່ຕອງເລື່ອງເຮົາພີ່ນ້ອງເອີຍ ກຽມເນື້ອກຽມຕົວ. ມື້ຄືນນີ້ກໍຂຶ້ນມານອນພີ້ ໝໍເຟືອງເມົາລະ ເວົ້າຫຼາຍ ມື້ຄືນ ອູ້ ນອນບໍ່ໄດ້ ຕາຍ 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 ຍອມຮັບເລີຍ. ຈົນໄດ້ລຸກຂຶ້ນມານອນລົດ ນອນໃນເຮືອນນີ້ກໍຊະວ່າບໍ່ໄດ້ຂຶ້ນເຮືອນເທື່ອ. ເມື່ອຍຂະໜາດພີ່ນ້ອງ ມື້ຄືນນີ້ບໍ່ຈັກແລ່ນວຽກ ບໍ່ຈັກ ໂອ້ຍ ຫຼາຍຂະໜາດເນາະ. ໄປ ວ່າຈັ່ງຊັ້ນລະພີ່ນ້ອງ ປຸກເຂົາເຈົ້າເນາະ. ຕິກເອີຍ ຕິກ ຕິກເດ້. ມື້ນີ້ຂຶ້ນໄປພຸ້ນເດີ ໄປຜູກແຂນນີ້ເດີ ເທິງເດີ. ອີຕິກເດ້ ຕິກ ຕິກເອີຍ ເມົາລະຕິ. ສາວລີ ສາວລີ. ໄປໃສໝົດ? ບໍ່ຕື່ນຈັກຄົນ. ໃຫ້ເຂົາເຈົ້າຕື່ນກ່ອນເນາະ ຄ່ອຍວ່າກັນພີ່ນ້ອງເອີຍ. ແລ້ວໆເນາະ ພາບບັນຍາກາດກະຊ່ວຍເຂົ້າມາ ຊ່ວຍເຂົ້າມາ ແຈ້ງເຂົ້າມາ ແຈ້ງເຂົ້າມາພີ່ນ້ອງ. ຕອນນີ້ກໍເປັນເວລາຢູ່ 8 ໂມງກັບ 6 ນາທີເນາະ ກໍຖືວ່າເຖົ້າແກ່ແນວໂຮມ ແລ້ວກໍເຕັນຕັ້ງອີ່ຫຍັງຕ່າງ ກໍຖືວ່າມາຮອດມາເຖິງໝົດແລ້ວພີ່ນ້ອງເອີຍເນາະ. ອັນນີ້ກໍຖືທາງນາຍຊ່າງເຮົາໄດ້ຊ່ວຍກັນ ລົດບ່າວບຸນນຳເອົາໄວ້ນີ້ ເພາະວ່າຈະໄດ້ແລ່ນວຽກເດ້ພີ່ນ້ອງເອີຍເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 12 ຊຸດພີ່ນ້ອງ. ເອົາແບບນ້ອຍໆ ແບບເລັກໆກັນພີ່ນ້ອງເອີຍ. ຄົນບຸນມີມາຮອດແລ້ວ ບຸນມີເນາະ. ອີ່ແມ່ ໂດຍ ເຊີນແຊບ ເຊີນແຊບ ກິນເລີຍ ກິນເລີຍ. ອັນນີ້ເປັນອ້າຍຂອງອ້າຍເຟືອງພີ່ນ້ອງ ອ້າຍກົກເນີ. ອ້າຍກົກ. ເອີ ອ້າຍກົກ ເບິ່ງຜູ້ໃດຫຼໍ່ກວ່າກັນເນາະ. ເບິ່ງດູ ອັນນີ້ຫຼໍ່ສ່ຳນີ້ ອັນນີ້ຫຼໍ່ສ່ຳນີ້. ຄົນລະໂໝດ ຄືລະໂໝດ ຄືລະໂໝດເລີຍບໍ່? ຫຼໍ່ຄົນລະໂໝດເນາະ. ຕື່ມຈັກໜ້ອຍກໍຊິໄປນິມົນເອົາພະຈຳນວນສີ່ອົງກັນພີ່ນ້ອງເອີຍເນາະ. ນີ້ກຳລັງຫາກະກຽມ. ໂອ້ຍ ຈັ່ງໃດອ້າຍບຸນມີ? ສະບາຍດີເດ້ ເຮັດຈັ່ງໃດ ສະບາຍດີ. ອໍ ໄດ້ຍິນສຽງແລ້ວຢາກໃຫ້ອຸ້ມບັດນີ້ ຕາຍເດ້. ບໍ່ໄດ້ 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 ບໍ່ໄດ້. ບັດນີ້ມັນກຽມຂອງຢູ່ຂອງກິນ ກໍຖືວ່າແຄ້ນແດ່ ແຕ່ວ່າມາກຽມແຕ່ມື້ວານເນາະ. ນີ້ ອັນນີ້ກໍກິນເຂົ້າ ປັ້ນເຂົ້າປັ້ນນ້ຳກັນກ່ອນ. ອັນນີ້ເປັນເຖົ້າແກ່ເຮົາເນາະ ທີ່ວ່າກຽມເຮັດພາເຂົ້າພາຂວັນກັນ. ນີ້ ອັນນີ້ກໍຈະແມ່ນຄັນທຳໄປນິມົນເອົາທາງຄູບາເນາະ ຈຳນວນສີ່ອົງ ພ້ອມດ້ວຍຈົວພີ່ນ້ອງເນາະ. ອັນນີ້ເປັນໄກ່ຂວັນ ນີ້ ໄກ່ຂວັນຈະຜູກແຂນໃຫ້ພໍ່ຕອງເລື່ອງເຮົາ. ແລ້ວສ່ວນອັນນີ້ຈະເຮັດເຊືອກສາຍສູດເນາະ ຖືວ່າຊ່ອງກໍເຮົາໄດ້ ໂອ້ ເອົາມາ ຍ່າງມາແຕ່ລະຫຼັງ ແຕ່ລະຫຼັງເຮືອນ ພໍຕ້ອງເລື່ອມມາແຕ່ລຸ່ມ ຈົນຂຶ້ນຮອດພີ້ແຫຼະພີ່ນ້ອງເອີຍ. ແຕ່ວ່າສາຍຈະສຸດຮອດແຕ່ຫັ້ນເນາະ ເຮົາກໍຈະໄດ້ເອົາໂຕນີ້ຕໍ່ຕື່ມ. ບັນຍາກາດເລີ່ມຄຶກຄື້ນກັນແລ້ວເນາະ. ຂຽວຖ່າຍແຕ່ຕອນເຊົ້າພີ່ນ້ອງເອີຍເນາະ. ຈັກໜ້ອຍກະ ຫຼັງຈາກແລ້ວວຽກແລ້ວກໍຊິແມ່ນມ່ວນຊື່ນກັນ ຊິບໍ່ໄດ້ຖ່າຍເດ້ພີ່ນ້ອງເອີຍເນາະ ເພາະວ່າເລື່ອງເພງເນາະ ເພາະວ່າພວກເຮົາຈະໄດ້ໃຊ້ MP3 ເຊື່ອມກັບ YouTube ເນາະພີ່ນ້ອງເນາະ. ອັນນີ້ເປັນສາວນອກນີ້ ສະບາຍດີເດ້. ທຸກຄົນເນາະ ພີ່ນ້ອງເອີຍ. ເອົ້າ ຍັງວ່ານັ້ນ ອັນນີ້ກໍເປັນຢາທີ່ທາງຕົວແທນທາງຫຼວງພະບາງເຮົາຊິມາເອົາພີ່ນ້ອງເອີຍ. ມື້ນີ້ເພິ່ນກໍເດີນທາງມາເນາະ ກໍໄດ້ຮ່າງຫາກະກຽມອີ່ຫຍັງຕ່າງໆ ພີ່ນ້ອງເນາະ. ໃຫ້ເປັນຫ້ອງຢາເຮົາ ວ່າກັນຕອນຕໍ່ໄປ. ອັນນີ້ບ່ອນແຈກຢາໃນອະນາຄົດເນາະ. ກະແຈ ເອົາຕົວນັ້ນມາໃສ່ນີ້ເດີ ຕົວກ່ອນຫັ້ນນະ ມາໃສ່ໄວ້. ບໍ່ ເອົາຕົວນີ້ມາມ້ຽນກ່ອນ. ໂອ້ຍ ບຸນມີ ໂທ້ ພີ່ນ້ອງເອີຍ ນີ້ ຕອນນີ້ກໍຍັງໃສ່ຂຶ້ນມາແລ້ວ ຮອດນີ້ແລ້ວພີ່ນ້ອງເອີຍເນາະ. ໄປ ຊິລົງໄປບອກເຜົ່າຕອງເໜືອເຮົາກຽມເນື້ອກຽມຕົວກັນ. ໄຂ່ ຂຽວຖ່າຍຕອນບໍ່ໄດ້ເປີດເພງນີ້ແຫຼະພີ່ນ້ອງເອີຍ. ນ້ອງນົກ ນ້ອງເອົາອັນນັ້ນອອກມາຖາມເພິ່ນເດີ ນັ້ນນະ. ນີ້ ເອົາໄປໃສ່ໃນຕູ້ກ່ອນ. ຮະ ກວມໝົດເລີຍແຫຼະ ກວມມັນໝົດເລີຍ. ເທິງບໍ່ ເທິງຕໍ່ເອົາເນາະ. ບຸນມີ ບຸນມີ ບຸນມີ. ສະບາຍດີ ດູ ໂອ້ ບໍ່ ອີ່ພໍ່ມີວຽກ ບໍ່ ຢູ່ນຳປ້າ. ສະບາຍດີກ່ອນໄດ້ນະ. ຢູ່ນຳປ້າ ຢູ່ນຳປ້າ ອີ່ພໍ່ມີວຽກ. ເຫັນແລ້ວຢາກມາແດ່ພີ່ນ້ອງເອີຍເນາະ. ອັນນີ້ເອົາສາຍຍັງຂຶ້ນມາແຕ່ລຸ່ມພຸ້ນແຫຼະ. ທາງພໍ່ໝໍ ທາງເພິ່ນຊ່ວຍ ຄົນກໍເລີ່ມເຂົ້າມາກັນລະ ເລີ່ມເຂົ້າມາ ເລີ່ມເຂົ້າມາກັນລະພີ່ນ້ອງເອີຍເນາະ. ໄປ ນີ້ ໄປນຳສາຍສູດເຮົາ ແລ້ວກໍບອກພີ່ນ້ອງເຜົ່າຕອງເຫຼືອງເຮົາແຕ່ລະຄົນ ຂຶ້ນມາເດ້ພີ່ນ້ອງເອີຍ ກຽມຂຶ້ນມາ. ແລ້ວວຽກແລ້ວງານລະບາດນີ້ນະ ໄດ້ສູດໄດ້ທຳບຸນລະມື້ນີ້ ຕື່ມຈັກໜ້ອຍກໍຊິໄດ້ອອກໄປນິມົນເອົາທາງຄູບາເນາະ ທາງສາລະວັດບ້ານເຮົາພີ່ນ້ອງເອີຍ. ຕື່ນກັນລະບໍ່? ຄັນເຂົາບໍ່ຕື່ນກໍບໍ່ເປັນຫຍັງເນາະພີ່ນ້ອງ. ຄັນວ່າເຂົາບໍ່ຂຶ້ນມາກໍມີແຕ່ວ່າເຮົາກວມເຮືອນ ແລ້ວກໍແມ່ນສ່ຳກັບສູດເຂົາເຈົ້າແລ້ວແຫຼະເນາະ. ໂອ້ ອັນນີ້ແມ່ນຜູ້ເດີ ຜູ້ເດີອັນນີ້ນະ ຮະ ປ້າໂທ້ ຫອມກຸບໆເລີຍ. ຜູ້ສາວມາຍ່ຽວນີ້ເນີ ຜູ້ສາວມາຍ່ຽວນີ້. ປ້າດ ນ້ອງໄປຫຍັງ? ໄປເລາະ ນີ້ ເກາະແຕ່ລະເຮືອນລະພີ່ນ້ອງເອີຍເນາະ. ອັນນີ້ສາຍຢ່າສະດຶງເດີ ມື້ນີ້ເຮົາສູດເດີ. ຂຶ້ນມາແຕ່ລະເຮືອນອ້ອມ ຢ່າໄປບອກເຂົາມື້ນີ້ວ່າ ຢ່າບອກ ອັນນ້ອງສາວຕິກບໍ່ທັນຕື່ນເທື່ອ. ຕື່ນແລ້ວອ້າຍ ຕື່ນແລ້ວ ກິນນ້ຳ ອໍ ແລ້ວໄປຕົ້ມນ້ຳກິນ ນົມນ້ຳຮ້ອນ. ເອົານີ້ຜູ້ໃດມານີ້. ສະບາຍດີ ໄປຍັງ? ນີ້ພີ່ນ້ອງເນາະ ໄປຍັງອ້າຍ? ເອົາ ອ້າຍຍັງບໍ່ເອົາລົດຂຶ້ນເທິງພຸ້ນ? ບໍ່ ກໍເລີຍອັນ ຊິຍ່າງຂຶ້ນ ຢ້ານລົດນະ ເອົາໄວ້ພີ້ ຂີ້ຢ້ານ ຢ້ານມັນເສຍ. ຄົນເຮົາກໍເລີຍຂຶ້ນໄປເທິງໝົດລະ. ເອົາໂຄ້ງທາງນັ້ນດີກວ່າ ກວ່າຈະໄດ້ຫາລົດໄດ້. ອັນນີ້ມັນລົດຜູ້ໃດນີ້? ນີ້ ເຄື່ອງເບິ່ງມ້ຽນດີໆເດີ. ເຮົາຂຶ້ນໄປເທິງໄປບອກກັນໝົດທຸກຄົນເດີ. ນີ້ ກຽມມາໝົດແລ້ວເນາະ. ບໍ່ຮູ້ເລີຍ. ເພິ່ນກຽມມາພີ້ ກຽມມາໝົດແລ້ວພີ່ນ້ອງເອີຍ. ເຮືອນແຕ່ລະຫຼັງເນາະ ກຽມມານີ້. ອັນນີ້ເຮືອນເກົ່າເຮືອນແກ່ເຮົາ. ເ ຫຼັງເຮືອນເດີມ ໂຮງຜະລິດຢາເຮົາ ກຽມມາໝົດ. ຫ້ອງນ້ຳເດ້ ໄປບໍ່? ຫ້ອງນ້ຳໃດກໍບໍ່ເປັນຫຍັງດອກເນາະ ຫ້ອງນ້ຳເນາະ. ນີ້ ອອກມານີ້ ມານີ້. ສະບາຍດີຕອນເຊົ້າ ສາວຕິກ. ເນີ ນ້ອງຕື່ນສວຍໂພດ. ຢ່າ ບອກອັນນັ້ນເດີ ໃຫ້ນ້ອງອັນເອີ້ນກັນ ບອກກັນຕື່ມຈັກໜ້ອຍ ລາວພາກັນຂຶ້ນໄປພຸ້ນໝົດເດີ. ດຽວນີ້ເອົາເຕັນເອົາໂຕະເອົາຫຍັງມາໝົດແລ້ວເດີ ແມ່ທາມີເດີ. ໄປມັດແຂນເດີ ມັດແຂນ ໄປກິນເຂົ້າກິນນ້ຳ ກິນເຫຼົ້າກິນເບຍໃຫ້ເທິງເດີ. ແລ້ວບອກແມ່ເຖົ້າແພດເດີ ຂຶ້ນໄປນຳ ໄປໝົດ ໄປໝົດສູ່ຄົນເລີຍ. ນ້ອງໄປອາບນ້ຳກ່ອນ. ເອີ ແຕ່ງຕົວດີໆ. ເອີ ແລ້ວອ້າຍບຸນຫຼອດຕື່ນລະ ນອນຫັ້ນຈົນຊ່ວຍ ໄປກິນນົມຫັ້ນ ນີ້ ຫຼັບ. ອ່ະ ຕື່ມຈັກໜ້ອຍລະບອກກັນຂຶ້ນໄປ ເພາະສູດບ້ານສູດເຮືອນ ສູດອັນນີ້ ອັນນີ້ເຮົາສູດເອົາເລືອດອີໄລ່ອອກເບິດ ເລືອດຜີອອກເບິດເລີຍ. ຄັນໄດກໍປ່ຽນໝົດ ໝົດລະພີ່ນ້ອງເອີຍ. ເອົາ ອ້າຍນ້ອງພວກເອົາໃຫ້ແມ່ເຖົ້າເງິນນະ ວ່າໄປຊື້ຢາຈູບ. ເອີ ຝາກແມ່ເຖົ້າໃສ? ຈັກ ບໍ່ຮູ້. ນ້ອງຝາກມື້ໃດ? ມື້ຄ່ຳນີ້ ພວກຢູ່ບັນເທິງ. ໂອ້ ບາງເທື່ອເຂົາກໍຊື້ມາໄວ້ຫັ້ນແລ້ວ. ເອີ ພໍ່ບຸນໄທເດີ ອັນນຸ່ງເຄື່ອງ ແລ້ວກະອັນນັ້ນເດີ ກຽມອັນ ບອກກັນຂຶ້ນໄປເທິງພຸ້ນເດີ. ໝົດສູ່ຄົນເລີຍເດີ ມື້ນີ້ເດີ ອີນູນໄດ້ເດີ. ເອີ ອ່ະ ນະ ອັນເຊືອກນີ້ກະກຽມອັນນີ້ໝົດລະພີ່ນ້ອງເອີຍ. ຂຶ້ນເທິງເດີ ຂຶ້ນໄປມັດແຂນເດີ ມັດແຂນແລ້ວກິນເຂົ້າເດີ. ເອີ ນີ້ພີ່ນ້ອງ ຄັນໄດເນາະ ເຮົາກໍປ່ຽນໃໝ່ແລ້ວ. ເປັນຄັນໄດໃໝ່ແລ້ວເນາະນ້ອງເນາະ. ບໍ່ແມ່ນຄັນໄດເກົ່າແລ້ວ ຄັນໄດເກົ່າບໍ່ດີ. ນີ້ຄັນໄດໃໝ່ນີ້ ຄັນໄດໃໝ່ງາມແລ້ວບັດນີ້ນະ ປ່ຽນຄັນໄດ ປ່ຽນທາງແລ້ວ. ມື້ກ່ອນລະມັນທາງນີ້ພີ່ນ້ອງເອີຍ ຄັນໄດມັນຖືກກັນ. ບັດນີ້ເຮົາມາປ່ຽນ ຫຍັບອອກເປັນຂຶ້ນທາງນີ້ພີ່ນ້ອງເອີຍ. ໃຫ້ມັນເປັນຄັນໄດອັນໃໝ່ ເປັນເຮືອນຫຼັງໃໝ່ລະບັດນີ້ນະ ບໍ່ແມ່ນເຮືອນຫຼັງເກົ່າລະ. ຫຼັງເກົ່າມີຄົນມາ ຄົນບໍ່ດີ ຄົນຊົ່ວ. ອ້າຍຄົນແຂກເຂົາບອກ ເຂົາລົມທີ່ມື້ຄືນນີ້ວ່າ ບາເລ່ມັນຫາຍ. ເອີ ຄົນບໍ່ດີ ອ້າຍຄົນແຂກເຂົາບອກ. ອ້າຍຄົນແຂກເຂົາຮູ້ ໂອ້ ເຂົາເບິ່ງວ່າ ບໍ່ດຶງຫາຍ ບໍ່ດຶງຫາຍ ວ່າບໍ່ດີ. ອ້າຍຄົນແຂກເຂົາບອກ. ນັ້ນແຫຼະ ບໍ່ດີແລ້ວ ດຽວນີ້ຫັ້ນ ບໍ່ແມ່ນເວົ້າອັນນີ້ເວົ້າອັນນັ້ນ ບໍ່ແມ່ນ ອ້າຍ ເຂົາເວົ້າຕິບາເລ່ຫັ້ນ. ແມ່ນໆ ຖືກຕ້ອງລະ. ກໍວ່າຢູ່ນີ້ຢູ່ຊື່ໆ ຄືອ້າຍບຸນນຳກັບເອື້ອຍອີນົກ ມັນບໍ່ຮ້າຍບໍ່ຫຍັງ ເຮັດເປັນຫຍັງ. ດີລະນ້ອງເອີຍ ເພາະວ່າມັນບໍ່ໄດ້ມີໂອກາດອອກມາລະ ມັນໄປຢູ່ຄຸກລະ ຕຳຫຼວດຈັບໄປໝົດລະ. ມັນບໍ່ໄດ້ອອກມາລະ ບໍ່ເຫັນລະ. ບໍ່ເຫັນ. ເອີ ມັນຊິໄປຕາຍຢູ່ຄຸກພຸ້ນແຫຼະ. ນັ້ນແຫຼະ ມັນເຮັດເອງເດ້ເນາະ. ມັນເຮັດເອງອ້າຍ. ໂອ້ຍ ຄົນມາ ນ້ອງໄປສາກເບັດ ແລ້ວນ້ອງຊິລົງໄປຕົ້ມເຂົ້າ. ບໍ່ທັນ ບໍ່ໄດ້ຕົ້ມເຂົ້າ ເຂົາອີແລຫັ້ນເຂົາແທງກ່ອນ. ຢ່າແຫຼະນ້ອງ ເລື່ອງເກົ່າທີ່ຜ່ານມາ ມື້ນີ້ຕຳຫຼວດຈັບມັນໄປລະ ມັນບໍ່ດີ ມັນຄົນຊົ່ວລະ. ຄົນຊົ່ວ. ເອີ ອ່ະ ຕື່ມຈັກໜ້ອຍລະເອີ້ນກັນຂຶ້ນເບິດສູ່ຄົນເດີ. ໂດຍ ອັນອົດທົນ ອັນເອົາແມ່ເຖົ້າແພດຫັ້ນ ຄອຍກັບພໍ່ເຖົ້າຈັນເດີ ຈູງກັນຂຶ້ນເດີ ຂຶ້ນໄປ ໄປໝົດເລີຍ ໄປນັ່ງພຸ້ນ ມັນມີບ່ອນນັ່ງດອກ ມີບ່ອນນັ່ງບ່ອນນອນຢູ່ພຸ້ນເດີ. ເຮົາເຮັດມັນແລ້ວ ມັນເອົາໄອ້ຈົວມາສູດດີດັກຄັກແນ່ ເຮືອນແຕ່ລະຫຼັງກະຖືວ່າອັນບໍ່ດີມັນອອກເບິດແລ້ວບັດນີ້ເນາະ. ອອກເບິດ. ອ່ະ ເດີ ອ້າຍຂຶ້ນໄປເບິ່ງວຽກກ່ອນເດີ. ໂດຍອ້າຍ. ເອີ ອ່ະ ພີ່ນ້ອງເອີຍເນາະ. ໂອ້ຍ ລູກຕື່ນກໍບໍ່ໄດ້ໄປອາບນ້ຳຕີສອງ. ຄືເຮົາເນົ່າ ເຮົາກໍນຸ່ງເສື້ອຂາຍາວ. ມີຫຍັງແມ່ເຖົ້າມີ ຟາດຜູ້ໃດ ເປັນເຄື່ອງຜູ້ໃດແມ່ເຖົ້າມີອັນນັ້ນນະ? ເອີ ເອົາໄອ້ຍົງຂຶ້ນໄປເດີ. ໂດຍ ຂຶ້ນໄປໝົດເດີ. ອ່ະ ຈັ່ງຊັ້ນເນາະພີ່ນ້ອງເນາະ ວ່າກັນຕໍ່ໄປພີ່ນ້ອງເອີຍ. ຕອນນີ້ກໍມາອັບເດດເບິ່ງສາຍ ສູດສາຍມົງຄຸນເຮົາ ແຕ່ລະຫຼັງກໍຖືວ່າເກາະໄປໝົດແລ້ວ ເກາະກ່ຽວກັນຂຶ້ນໄປໝົດແລ້ວບັດນີ້. ຕິກເອີຍ ບາດນັ້ນລະກໍພາກັນຂຶ້ນເດີນ້ອງເດີ. ເຂົ້າພວກນ້ອງກິນລະ. ຂຶ້ນໄປກິນເທິງກໍໄດ້ເດີ. ນັ້ນ ແມ່ນຫຍັງ? ເອີ ຊີ້ນໃຫ້ສາວລີ. ເອີ ແໜ ເປັນຫ່ວງເປັນໃຍ ເພາະລາວມີລູກເນາະ. ແໜ ພີ່ນ້ອງເອີຍ ແໜ ຢູ່ເທິງເຮືອນນັ້ນນະ. ເພິ່ນເອົາຂອງກິນມາໃຫ້ສາວລີ ມີປີ້ງ. ໂອ້ ເອົາໃຈໃສ່ດີຂະໜາດພີ່ນ້ອງ. ດີໃຈນຳເນາະ ມີຄົນດູແລ ມີຄົນດູແລແທນ. ພີ່ນ້ອງ ຈັ່ງຊັ້ນເນາະ ເດີນທາງພົບກັນແຕ່ລະໄລຍະ ພີ່ນ້ອງເອີຍ. ພີ່ນ້ອງ ແລ້ວກໍຮອດຂັ້ນຕອນທີ່ເອົາທຽນມາຂຽນຫົວແຕ່ລະຄົນເນາະ ພີ່ນ້ອງເນາະ. ອັນນີ້ກໍຄືອັນເສັ້ນຂອງບຸນມີ ຂອງນ້ອງນົກ ແລ້ວກໍຂອງບ່າວບຸນນຳ ພີ່ນ້ອງເອີຍເນາະ. ແລ້ວກໍອັນນີ້ເປັນຂອງພີ່ນ້ອງເຜົ່າຕາເລື່ອງ ທີ່ເຮົາຈະໄດ້ແບບເອົາທຽນໄປແທກຫົວນະ ພີ່ນ້ອງເອີຍເນາະ. ແທກຫົວແລ້ວກໍຍາວກໍໄດ້ຕັດອອກ ພີ່ນ້ອງເອີຍເນາະ. ແລ້ວກໍຈະເອົາມາໃສ່ສູດອີ່ຫຍັງຕ່າງເນາະ. ຈັ່ງຊັ້ນແຫຼະພີ່ນ້ອງ ອັນນີ້ກໍຝ່າຍຜູກແຂນເພິ່ນກໍກຽມລະ ຜູ້ເຖົ້າຜູ້ແກ່ເຮົາ. ໄປ ບາດນີ້ລົງໄປໃຕ້ກ່ອນ ໄປເອົາເຄື່ອງຂອງນ້ອງນົກ ບຸນມີ ແລ້ວກໍບ່າວບຸນນຳ ເອົາມາໃສ່ຜ້າຂວັນ. ແລ້ວກໍສ່ວນຜ້າຕອງເລື່ອງເຮົາຈະບໍ່ໄດ້ເອົາເຂົ້າ ເພາະວ່າມັນ ເຂົາເຈົ້າບໍ່ຊັກ ມັນກໍເລີຍເອົາໂຕນີ້ກໍເປັນຕົວແທນກໍໄດ້ແລ້ວເນາະ ໄປແທກຫົວເນາະ. ຈັ່ງຊັ້ນພີ່ນ້ອງເອີຍ. ໂອ້ ມາແລ້ວ. ເອົ້າ ລູກ ຄືພາກັນນຸ່ງໂສ້ງຂາສັ້ນຊິໄດ້ເນາະ? ສັ້ນ ອາບນ້ຳລະ ອາບນ້ຳໝົດລະ. ເກີບ ກັບລູກສາວນີ້. ຊັ້ນລຸກຢູ່ເທິງພີ້ເລີຍ. ອີ່ພໍ່ຈະເອົານີ້ແທກຫົວ ອີ່ພໍ່ແທກໝົດລະ. ນ້ອງນົກ ໄປລູກ ໄປ ເຂົ້າໄປນັ່ງ ໄປນັ່ງເລີຍ ໄປນັ່ງນະ. ເອົາ ອັນນັ້ນເຂົາເອົາຂຶ້ນມາໝົດແລ້ວບໍ່? ຜູ້ໃດອັນນັ້ນ? ໄປລູກ ໄປນັ່ງພຸ້ນເລີຍ ໄປນັ່ງພຸ້ນ. ນີ້ ໄປ ມາ ໄປລູກ ເຂົ້າໄປນັ່ງເລີຍ. ໄປມາແທກອັນຂອງ ມາເຂົ້າມາໃນລູກ ມາ. ນີ້ກໍຈະເຮັດບໍ່ຄືນ. ມາ ມາ ອີ່ພໍ່ແທກຫົວກ່ອນນະ. ເຮັດຊິນີ້ນະ. ນັ່ງນີ້ ນັ່ງນີ້. ເຕົ້າຂອງຮຽນ ຈຳຂອງລູກນີ້. ເຂົ້າໝົກບັດນີ້ ເອີ້ນວ່າແທກຫຍັງເກາະ ວຽນຫົວວ່ານີ້ ວຽນຫົວ ວຽນຫົວ. ລູກນັ່ງນີ້ເດີ ຖ້າກິນເຂົ້ານີ້ແລ້ວກະຜູກແຂນນຳກັນເດີລູກເດີ. ອ້າຍ ເບຍບໍ່? ເບຍໄປໃສ? ໃສ່ແຕ່ລະໂຕະໄປເລີຍ ໃສ່ແຕ່ລະໂຕະເລີຍ ໄດ້ບໍ່? ເບິ່ງກັນ ເອົາກ່ອນ ໄອ້ນູນມັນ ພໍດີໄອ້ນູນມັນ. ບັດນີ້ມາ ໄດ້ລະເດີ ມາໃສ່ກັນນີ້ ນີ້ ມາໄອ້ນູນມາ ໃຫ້ແທກຫົວໄປ. ມາແທກຫົວມາ. ຜ້າຊອຍຫາຍາຍ ມີຜ້າຊອຍຫາຍັງ. ແລ້ວບໍ່ໄປໃສເດີ ນັ່ງເດີ ຢູ່ໃນມັນແຄບເລີຍ ນັ່ງລົງເລີຍ. ໂອ້ຍ ຫອມກໍເອົາເວີຍ ເປັນບ້າແລ້ວນີ້ ຫອມກຸບໆແລ້ວດຽວນີ້. ເອົາຈັບ ເອົາ ຈັບໄປລວງ. ບັດນີ້ຍັງຢູ່ເຕີບບັດນີ້ນະ ແລ້ວມາແລ້ວ ໂອ້ໂຫ ບໍ່ໄດ້ຈັດມາແລ້ວເດ້ພີ່ນ້ອງເອີຍ ພໍດີນີ້ ເฮ้ ເฮ้ ເມື່ອຍເອົາເຂົ້າແລ້ວເນາະ. ຢ່າພາກັນໄປໃສເດີ ນັ່ງນີ້ຖ້າເດີ ມາຈະໄດ້ຊິແຄ່ນແລ້ວກໍຊິແຄ່ນແລ້ວກິນເຂົ້າແລ້ວກໍມ່ວນ. ເອົາພໍ່ ລາວເມື່ອຍ. ມັນເມື່ອຍເລີຍເນາະ. ມີແຕ່ເຂົາດອງນີ້ ມີເຂົາດອງ ເອົາເລື່ອງປຸກນ້ຳ. ນັ່ງນີ້ເລີຍເນາະ ນັ່ງນີ້ເລີຍ. ເອົາໄປນັ່ງພຸ້ນນະ ນັ່ງເລີຍ ເອົາຫຼາຍ ເດີ ແມ່ຄົວເດີ ເອົາສີ່ ສີ່ເນາະ ແມ່ ເອົາອັນ ເອົາຫົງຢ່າງ ລຸ່ມບໍ່ມີຫົງຢ່າງນ້ອຍ ມັນບໍ່ມີ ຊື້ມາໃໝ່ເລີຍ ຊື້ມາແບ່ງ ເອົາເດີ ອັນນີ້ກໍຖືວ່າຍັງເປັນແຂກຢູ່ລຸ່ມເດີ ອັນນີ້ລອງເບິ່ງເດີ ເອົາເຂົ້າໄປໃສ່ເດີ ຫ້ອງໃດກໍໄດ້ ຊິລົງໄປບອກຂຶ້ນມາ ພີ່ນ້ອງເນາະ ຕອນນີ້ເຮົາກໍຈະໄດ້ໄປທາງໃຕ້ເນາະ ເອົາເງິນມາໃສ່ຂາຍເພິ່ນ 200,000 ຖ້າເພິ່ນບອກວ່າ ເດີລູກເດີ ນັ່ງຖ້າເດີ ອີ່ພໍ່ໄປເອົາແມ່ເຖົ້າແວດຈົນຂຶ້ນມາກ່ອນເດີ ເບິ່ງພໍ່ເຖົ້າຈັນດີໆເດີ ພີ່ນ້ອງເອີຍເນາະ ພີ່ນ້ອງເອີຍ ຕອນພຸ້ນຕອນພີ້ ຍັງຜູ້ໜຶ່ງ ຍັງຜູ້ໜຶ່ງ ພີ່ນ້ອງເອີຍ ໄປເອົາອັນນີ້ແທກຫົວລາວກ່ອນ ຈະອຶມເບິກແລ້ວ ຂຶ້ນໄປເທິງເດີ ມາເບິ່ງລູກ ເອົານີ້ແທກຫົວກ່ອນ ກະໃຫ້ຄວາມຮ່ວມມືດີກວ່າ ຈະເບິກແລ້ວກໍຂຶ້ນເທິງພຸ້ນ ບໍ່ອາບກໍໄດ້ຕິເວີຍ. ຫຼາຍປີເຂົາບໍ່ອາບນ້ຳ ເອົາ ກິນ ໄປກິນຊະ ໄປ ອາບນ້ຳ ອາບນ້ຳແລ້ວຂຶ້ນ ຫຼືວ່າເອົາລາວຂຶ້ນເລີຍບໍ່? ເອົາລາວຂຶ້ນເລີຍດີກວ່າ ນັ້ນແຫຼະ ບໍ່ອາບແລ້ວ ມັນ ມາ ຕົວໃດແຫກແລ້ວ ລາວເອົາມາໃຫ້ຂ້ອຍ ມັນຊິປົນກັນ ໄປ ນີ້ ແຄມ ນູນຂຶ້ນແລ້ວເນາະ ພໍ່ເຖົ້າຈັນຂຶ້ນແລ້ວ ອັນນີ້ ມາ ໄປນອດລູກ ໄປນອດແທກຫົວມາ ທາງນີ້ ເອີຍ ເຂົາຄວາມຮ່ວມມືດີຢູ່ນັ້ນ ງົງເວີຍເນາະ ເຂົາເຮັດຫຍັງວະ ອີ່ວ່າແຫຼະ ສອງ ມາ ຊົນມັນມາເຮັດ ຊົນມັນ ຈັບດີໆ ໄປຈຸດອ້ອຍໄຟມາ ໄປ ຂຶ້ນໄປ ແມ່ເຖົ້າມີເດ້ ແມ່ເຖົ້າມີຢູ່ນີ້ ໄປນ້ອງມາ ນີ້ ອ້າຍແທກຫົວມາ ເອົາຂຶ້ນໄປໝົດແລ້ວກໍ ໄອ້ພວກນີ້ແທກໝົດແລ້ວ ເຮືອນໃໝ່ໃສ່ເຮືອນງາມແລ້ວເດີ ເຮືອນຫຼັງໃໝ່ແລ້ວ ບໍ່ແມ່ນເຮືອນຫຼັງເກົ່າແລ້ວບັດນີ້ນະ. ຍັງສີ່ ຍັງໃຜວະ ຍັງຕິກ ຍັງເຟືອງ ແມ່ເຖົ້າມີ ແມ່ເຖົ້າມີ ແມ່ນລະ ມາ ເປັນຫົວ ໄຂ່ ຍັງພໍ່ບຸນໄທໄດ້ເນາະ ຍັງພໍ່ບຸນໄທກັບໄອ້ເຟືອງ ແມ່ນ ສອງຄົນ ອີຈອມ ຍົງແທກມັນລະ ເຮັດເບິດລະ ມັນງາມໆ ຜົມຍາວໆເດີ ມັນໄດ້ຜົວຫຼໍ່ໆ ຜົວດີໆເດີ ບາດນີ້ເດີ ເອົາຜົວເກົ່າແລ້ວກໍແລ້ວນະ ຢາກສະຫຼຸບກັນຢູ່ນີ້ ໄປ ໄປ ຂຶ້ນໄປເທິງ ໄປ ພາກັນຂຶ້ນໄປເທິງເດີ ໄປ ຊິໄປເອົາແມ່ເຖົ້າແພັດກ່ອນ ໄປ ໄປ ພາກັນຍ່າງຂຶ້ນໄປກ່ອນເດີ ນັ້ນລາວຢູ່ໃນເຮືອນຫັ້ນ ນີ້ລາວຢູ່ເທິງເຮືອນຫັ້ນນະ. ໃສ່ກະເກັບປູໃສ່ກະດົງພີ່ນ້ອງເອີຍ ເອົາຜູ້ໜຶ່ງຢ່າງຜູ້ໜຶ່ງເນາະ ໄປ ອົນ ອົນ ບໍ່ທັນແທກຕິ ອົນນະ ເອີ ອົນ ບໍ່ແທກໜ້ອຍ ຮະ ແທກບໍ່ ແທກແລ້ວມັດແລ້ວບໍ່ໄດ້ໄປປ່າ ມັນຢູ່ພີ້ເລີຍ ໄປ ໝົດແລ້ວເດ້ເນາະ. ເອົາ ຄ່ອຍໄປເອົາເຄື່ອງກ່ອນນະ. ໄປ ຂຶ້ນນຳກັນມານີ້. ໄປ ໄປ ນີ້ແຫຼະພີ່ນ້ອງເອີຍ ຂຶ້ນໄປມັດຄໍຕໍ່ແຂນ ສູດບ້ານສູດເມືອງບາດນີ້ ເປັນສິລິມົງຄົນ. ບໍ່ແວ່ໃດ ບໍ່ແວ່ໃດ ພຸ້ນ ເຫັນບໍ່ ເຂົາກໍໄປພຸ້ນ ໄປ ໄປ. ໄປ ຍັງສອງຄົນ ຍັງອ້າຍເຟືອງ ແລະ ພໍ່ບຸນໄທ. ນ້ອງນົກໄວ້ເດີ. ນີ້ບຸນຫຼອດ ຕະຫຼອດ. ອັນນີ້ເກືອບຜູ້ດຳເຮຍຢູ່ນີ້. ບາດນັ້ນກໍຊິໄດ້ກໍ່ຄັນໄດຂຶ້ນໃຫ້ເຂົາດີໆກ່ອນ ມີເງິນມີຄຳກ່ອນ. ເຮີ້ຍ ໝໍນີ້ຍ່າງບໍ່ໄປນຳໝູ່ເດ້ ລິບແຕ່ເຂົ້າປ່າເດ້ໝໍນີ້ ສັດຕະຍານ. ໄປ ເພິ່ນຊິວ່າແລ້ວ ເພິ່ນຊິວ່າເຂົາເຮັດຫຍັງ ຊິວ່າແຫຼະ ເອົາກູຂຶ້ນມາເຮັດຫຍັງຫວາ ຊິວ່າແຫຼະ. ໄປ ຂຶ້ນໄປເລີຍ ຂຶ້ນໄປເລີຍ ໄປທາງພຸ້ນ. ຕອນສ່ຳກັບຕອນໝູ່ພີ່ນ້ອງເອີຍ ຕອນໝູ່ເຂົ້າຄອກ ຈັກຫອມບໍ່ຈັກເໝັນໄປນຳກັນເນຍ. ຈຸດນັ້ນໄດ້ພັດທະນາໝົດແລ້ວ ມີແຕ່ໝໍ້ນີ້ແຫຼະ ຫົວນ້ຳຫອມນີ້ຍັງຄືເກົ່າ. ຫົວກະທິ ຫົວກະທິ ຫົວນ້ຳຫອມແທ້ໆເລີຍ. ຢ່າມັກເຊົາແມ່ເວີຍ ໝໍ້ຊິຮອດແລ້ວ. ເນີ້ຍ ຕົ້ນຫາດຽວ ຢູ່ນີ້ຕົ້ນໜຶ່ງ. ໂອ້ ຢູ່ນີ້ກໍມີເນາະ. ເຂດນີ້ມີແຕ່ ຂອບເຂດນີ້ ມັນນ້ອຍ ແລ້ວກໍສ້າງຕົ້ງເນາະ. ມັນເຫັນມັນຈື່. ໄປ ນ້ອງໄປບອກເຂົາຢູ່ຂ້າງໜ້າໄປ. ໄປພຸ້ນ ໄປພຸ້ນເລີຍຊິ ໄປພຸ້ນເລີຍ. ຄົບພີ່ນ້ອງເອີຍ. ເຮີ້ຍ ໄປ ໄປພຸ້ນ ພຸ້ນ. ໄອ້ເຟືອງໄປໃສ? ໄປ. ອັນຜູ້ສາວອັນ ຂຶ້ນມາເລີຍ. ຂຶ້ນໄປນັ່ງເລີຍ. ເອົາ ບໍ່ ໃຫ້ເຂົາໄປນັ່ງ. ບໍ່ຢາກ ເອົາໄປໂຮມພຸ້ນ ໄປໂຮມພຸ້ນ ໄປນັ່ງພຸ້ນ. ໄປ ໄປ ໄປນັ່ງເດີ ໄປນັ່ງບ່ອນມັນຮົ່ມ. ມື້ດຽວກໍວິດແຫຼະ. ໂດຍ ນ້ອງ ເອົາເງິນມາໃສ່ບາງເພິ່ນຕື່ມເດີ. ໂດຍ ມີຈັກບາງ? ເອົາອັນບາດ 50 ມາ 200,000. ໂດຍ ເອົາບາດ 50 ມາ 200,000. ໄປ ຫຍັບໄປພຸ້ນ ໄປນັ່ງພຸ້ນ. ແລ້ວຍັງອັນ ພໍ່ບຸນໄທຢູ່ໃສ? ພໍ່ບຸນໄທຊິຂຽນຫົວເດ້ ໄອ້ເຟືອງຍັງ 2 ເສັ້ນພີ່ນ້ອງເອີຍ. ຖືວ່າແນວນັ້ນແຫຼະພີ່ນ້ອງເນາະ. ມັນຢູ່ລຸ່ມພຸ້ນຕິ. ເຈົ້າ ໂທ້ ອັນນີ້ເປັນພາໝາກໄມ້ເຮົາເນາະ. ໝາກກ້ຽງນີ້ ບໍ່ໃສ່ກໍໄດ້ລະໝາກກ້ຽງ. ເອົາໝາກກ້ວຍ ໝາກກ້ຽງ ມັນກ້ຽງນະ ມັນບໍ່ເຫຼືອ. ພາເຂົ້າພາຫວານ ພີ່ນ້ອງເອີຍ ໃຫ້ເຈົ້າທີ່ເຈົ້າທານ ໃຫ້ສຸດແນວ ພີ່ນ້ອງເອີຍເນາະ ຕາມຮີດຕາມຄອງ ຖືວ່າຖືກຮີດຖືກຄອງໝົດລະ. ດຽວນີ້ຍັງເຫຼືອແຕ່ໄອ້ເຟືອງເນາະ ເພິ່ນໄປສົ່ງຜູ້ສາວເພິ່ນ ພີ່ນ້ອງເອີຍເນາະ. ນີ້ ອັນນີ້ກໍຖືວ່າພໍ່ບຸນໄທ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 11 ຄົບ ຢູ່ນີ້ໝົດລະ ໝົດລະເນາະ ບໍ່ມີໃຜຢູ່ໃສລະເນາະ ຄົບລະ ພີ່ນ້ອງເອີຍ. ອ້າຍບຸນຫຼອດກໍມາ ແມ່ເຖົ້າແພັດກໍມາ ຍັງແຕ່ໄອ້ເຟືອງ ລໍແຕ່ໄອ້ເຟືອງຢ່າງດຽວ ພີ່ນ້ອງເອີຍເນາະ. ພາຂຽນຫົວໄດ້ຂຽນໝົດລະເນາະ ຈັດແຕ່ງ. ຫຼັງຈາກແລ້ວພາເຂົ້າ ແລ້ວພາຂວັນ ແລ້ວກໍຊິແມ່ນໄປນິມົນເອົາທາງຄູບາອາຈົວເພິ່ນມາສູດມາເລີ່ມພິທີແລ້ວເດ້ ພີ່ນ້ອງເອີຍເນາະ. ອັນນີ້ກໍເລີ່ມເອົາຫຍັງຕ່າງ ແນ່ ເຍອະແລ້ວຫ້ອງນ້ຳເດີ ນີ້. ໂອ້ ບຸນຫຼອດຜູ້ງາມຄັກເວີຍ ຫຼໍ່ຂະໜາດໃດເຍອະມານີ້ ສຸດຍອດແລ້ວ ພີ່ນ້ອງເອີຍເນາະ. ພໍ່ກໍງາມ ແມ່ກໍງາມເນາະ. ເອົາລູກໄປນັ່ງນຳເດີແມ່ ໄປ ລຸກມານັ່ງພໍ່ ໃຊ່ວ່າແມ່ ໄປຫາພໍ່ໄດ້ໄປ ໜ້າ. ໂອ້ໂຫ ນີ້ພໍ່ກິນເຫຼົ້າຫຼາຍແລ້ວ ບໍ່ເບິ່ງລູກ ລູກບໍ່ເບິ່ງນຳ. ຈັ່ງຊັ້ນ ພີ່ນ້ອງເອີຍເນາະ. ມາລະ ໄອ້ເຟືອງເຮົາມາລະ. ໄອ້ເຟືອງ ໄອ້ເຟືອງ ມານີ້ ມາມັດຫົວໜ້ອຍໜຶ່ງກ່ອນ. ນ້ອງນົກ ນ້ອງນົກ ນ້ອງນົກ. ໂອ້ ຂໍໂທດ ຢາສູບມັນ ພໍ່ເຖົ້າກຳລັງເອົາມາກຳລັງ ແມ່ນບໍ່? ໂທບອກກັບພໍ່ເຖົ້າລະ ຢາສູບ. ແມ່ນໆ. ປະຈຳເດີ ແຕ່ຫົວຕຳຊຸດແຕ່ລະຄົນ. ອັນນັ້ນໄປໃສຫວາ? ອັນແຊບໄປໃສ? ໝົດບາດນີ້ນະ ໝົດທຸກຄົນລະ. ເອົາຜ້າຂາວຜ້າດຳຕຽມເດີ. ຕ່າງໝູ່ຄ່ອຍເພື່ອ ຈັບໝູ່ ແລ້ວກໍເຂົ້າໝູ່ນະ. ເອົາໄປເລີຍເດ້ນະ ພີ່ນ້ອງເອີຍເນາະ ແລ້ວກໍຮອດຍາມເດີ ອັນນັ່ງຖ້າເດີ. ນີ້ສະບາຍດີແມ່ ອັນນີ້ເປັນຕົວແທນກາຢາທາງເມືອງປາກລາຍ ພີ່ນ້ອງເອີຍເນາະ. ເພິ່ນກໍມາຮອດມາເຖິງເນາະ ພີ່ນ້ອງເນາະ. ແລ້ວກໍເດ້ ອັນນີ້ເປັນຄອບຄົວເພິ່ນ ໄປເດີ ເອົາເດີ ໄປ ໄອ້ເຟືອງ ເຮົານະເຂົ້າໄປເດ້. ສະບາຍດີ ອັນນີ້ກໍເປັນຕົວແທນທາງບ້ານນາໂອມ ອັນນີ້ເປັນຕົວແທນທາງບ້ານດອນໂມ ເມືອງຊຽງເງິນ ແຂວງຫຼວງພະບາງເນາະ. ວ່າມື້ນີ້ເພິ່ນກໍຮອບເງິນມາ 12 ລ້ານກວ່າ ພີ່ນ້ອງເອີຍເນາະ ເອົາມາໃຫ້ຄ່າຢາເນາະ ກໍຖືວ່າເປັນການແຫກໝານໃນການເປີດໂຕໂຮງຟັກຢາໃໝ່ເຮົາ ພີ່ນ້ອງເນາະ. ເດີ ໄປເດີ ເອລຽນເດີ ໄປ ໄປນັ່ງພຸ້ນ ອີຫຼີ ໄປ ເຂົ້າໄປໄດ້ກ່ອນ ເຮົາຄ່ອຍວ່າກັນໄປ ມາ ເຂົ້າມາ ອີຫຼີເດ້. ເອົາພໍ່ບຸນໄທເດ້ ພໍ່ບຸນໄທນະ. ແນ່ ກໍວ່າຫັ້ນແຫຼະເນາະ. ອໍ ໂດຍ ອີຫຼີເດ້ ໄປຊອກແມ່ ບໍ່ແລ້ວຊິພາກັນໄປໃສ? ອັນພໍ່ບຸນໄທນະ ຜູ້ຊາຍນະ ອັນ ຢ່າລະ ພີ່ນ້ອງເອີຍເນາະ ເຮົາ ຢ່າງໜ້ອຍເຮົາກໍໄດ້ຢູ່ເຮືອນຫົວລະ ໄປ ຂຶ້ນໄປ ໄປ ຂຶ້ນໄປເທິງເລີຍ ໄປ ເຂົ້າໄປນະ ໄປ ເຂົ້າໄປນະ ເນາະ ຍັງເຊົາ ໄປ ເຂົ້າໄປ ເຂົ້າໄປ ວ່າເຂົ້າມານັ່ງຢູ່ຫັ້ນ ຄົນໄທນີ້ນະ ໄປ ເຂົ້າໄປເລີຍ ໄປເລີຍ ໄປເລີຍ ໄປ ໄປ ນູ່ນກໍໄປ ພໍ່ບຸນໄທອອກໄປບ້ານນອກພຸ້ນລະ ຢ່າລະ ຢ່າງໜ້ອຍກໍໄດ້ຂຽນຫົວລະ ໄປເນາະ ເຂົ້າໄປນັ່ງນັ້ນເລີຍ ນີ້ ໄປນັ່ງໄປພຸ້ນລະ ໄປແຖວເຮົາເລີຍ ແນ່ ຄືວ່າໝໍເຟືອງກຳລັງໄປສ່ອງ ນັ່ງດີໆເດີ ເບິ່ງກ້ອງເດີ ເຮຍ ອູ້ຫູ ຕິກ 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 ຍັງຕື່ມຜູ້ໜຶ່ງເນາະ ຖ້າຜູ້ດຽວເດີ ຊະນີ້ແຫຼະ ມາເຈົ້າພາບບຸນນຳເຂົ້າມາໃກ້ໆໄວ້ ອັນ ປ້າດໂທ້ ບຸນມີເນາະ ສ່ວນເຖົ້າສ່ວນແກ່ມັນຈອເວລາເຂົ້າມາແລ້ວເນາະ ສຳພຸດທັດສະ ອິມິນາ ສັງຄັງເວນະ ຕັງ ພຸດທັງ ອະພິປູຊະຍາມະ ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ ອິມິນາ ສັງຄັງເວນະ ຕັງ ທຳມັງ ອະພິປູຊະຍາມະ ສະວາກຂາໂຕ ພະຄະ ພີ່ນ້ອງ ໄດ້ແລ້ວເນາະ ກໍຖືວ່າການສູດ ການຫຍັງ ອາຍົກຈົນຫົວເນາະ ຄິດວ່າສຳເລັດ. ລູກ ຢ່າຟ້າວໄປເດີ ຢ່າຟ້າວໄປ ເຮົາຈະຜູກແຂນກ່ອນ. ເພິ່ນ ເອົາຫຼິ້ນຕາມນີ້ກ່ອນ ແລ້ວບັດນີ້ເພິ່ນ ອັນ ເພິ່ນສັ່ນເຂົ້າແລ້ວ ເຮົາຈຶ່ງມາຜູກແຂນຕື່ມເນາະ. ຈັ່ງໃດ ອ້າຍບຸນມີ ຫຼັບກໍພໍດີຕື່ນເລີຍ. ເຢ້ ທຸໆ ໄດ້ ເຮັດຈັ່ງໃດ ທຸໆ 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 ຢາກໃຫ້ອຸ້ມ. ມາເລີຍ ໃຫ້ພໍ່ໄປຢ້ານນະ ບອກກັນພີ່ນ້ອງ. ດຽວໆ ໃຫ້ພໍ່ອຸ້ມ ດຽວໆ ພໍ່ອຸ້ມ. ພໍ່ບຸນໄທກໍຖືວ່າບໍ່ມາພີ່ນ້ອງເອີຍ. ປ້າ ບໍ່ຮູ້ວ່າເກີດແມ່ນຫຍັງຂຶ້ນເນາະ. ບອກບໍ່ໃຫ້ໄປໃສ ໄປໃສກໍຍັງໄປພີ່ນ້ອງເອີຍ. ແຕ່ກໍຢ່າເຖາະເນາະພີ່ນ້ອງເນາະ ກໍຖືວ່າ ໂອ້ ບໍ່ໄດ້ຢູ່ໃນໄຟສູດ ແຕ່ກໍໄດ້ເອົາທຽນວຽນຫົວແລ້ວພີ່ນ້ອງເນາະ. ຈັ່ງຊັ້ນແຫຼະພີ່ນ້ອງເອີຍ ບ່າວບຸນນຳກໍຈະໄດ້ຢາດນ້ຳ ແລ້ວກໍຈະວ່າເລື່ອງເພິ່ນສັ່ນເຂົ້າສັ່ນນ້ຳ ແລ້ວກໍຈະໄດ້ຜູກຂໍ້ຕໍ່ແຂນ ແລ້ວກໍຈະວ່າຈົບພາລະກິດພີ່ນ້ອງເອີຍເນາະ. ໂດຍ ຈັ່ງຊັ້ນພີ່ນ້ອງເນາະ. ເຂົ້າໄປບໍ່ເຫັນ ເຂົາບໍ່ເອົາເດ້ ຄ່າເຖົ້າຂາຍຄ່ານ້ຳຄືທ່ານວ່າ. ເອົາໄປເອົາແມ່ ໄປເອົາເຂົ້າກິນນະ. ເອົາ ນາຍບ້ານນີ້ຍັງເປັນໜຸ່ມຢູ່ຫວາ? ບໍ່ແມ່ນເຊັ່ນເຖົ້າແກ່ຫວາ? ນີ້ແມ່ນທີ່ວ່າງານສິລິມຸງຄຸນ. ຄູບາອາຈານເພິ່ນກະໄດ້ສູນສຳຫາຊາເລີກ ເອົາເກາະເອົາເຂດອອກໄປເບິດແລ້ວເນາະ ແລ້ວເຮັດແນວໃດກະຢ່າ ຕໍ່ໄປນີ້ກະແມ່ນມອບໃຫ້ທ່ານຜູ້ນຳເພິ່ນບໍລິຫານເປັນບ້ານເປັນເມືອງ ພໍດີເບິດນີ້ແຫຼະ ບຸກຄົນຜູ້ຕົວນີ້ແຫຼະເນາະ ແລ້ວກໍບໍລິຫານຄ້າຂາຍລາຍມືຕ່າງໆໄປ ໃຫ້ມັນຕະຫຼອດປອດໄພ ໃຫ້ມັນຄົງຄືເກົ່າເດີ. ຈັ່ງຊັ້ນມາຮອດພິທີນີ້ ອັນອື່ນກໍບໍ່ມີຫຍັງແລ້ວເນາະ ຂ້າພະເຈົ້າກໍຊິໄດ້ເຮັດພິທີທຳອຸຈຸຂວັນຂຶ້ນເຮືອນໃໝ່ເດີ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ປັດຫາຍປັດຂາດປັດພະຍາດຕິໂລກາ ເຂົ້າຕິດຕາມນຳຈິດນີ້ ເຂົ້າປີມາກອງ ເຂົ້າໜອງມາຜ່ານ ເຂົ້າຫວັດເຂົ້າໄອ ເຂົ້າໄຂ້ເຂົ້າໜາວ ອົມສັບພະທາ ສັບພະທາ ສັບພະເຄາະ ຕິຍະ ສັບພະເຄາະ ອຸບາດອັນຕະລາຍ ຂໍໃຫ້ຕົກໄປມື້ນີ້ບັດນີ້ ຂໍເຮົາໄຫວ້ເຈັບໄຂ້ ຂໍຈົງໃຈໃຫ້ເປັນບວດ ຂໍໃຫ້ຕົກໄປມື້ນີ້ບັດນີ້ ຂໍເປັນຍາມເຜັດຮ້ອນ ຂໍໃຫ້ຕົກໄປມື້ນີ້ບັດນີ້ ຂໍຂອງຂ້າຢູ່ກາງນ້ຳ ຂໍໃຫ້ຕົກໄປມື້ນີ້ບັດນີ້ ຂໍຕອນຂ້າຢູ່ປະຕູ ຂໍໃຫ້ຕົກໄປມື້ນີ້ບັດນີ້ ອົມສັບພະທາ ໄຄກົວ ໂພຈະກົວ ນິດຍາ ຕົກໄປ ໃຫ້ມຶງຕົກໄປ ຕົກໄປ ພະອາທິດ ທິດສະຂັນ ຕົກໄປ ພະຈັນ ທິດພະຫິມະພານ ຕົກໄປ ພະອັງຄານ ທິດພະນັກຮຽນ ເປັນທີ່ສຸດ ຕົກໄປ ພະພຸດ ທິດພະຍາ ຕົກໄປ ພະຫັດ ທິດພະພົມ ລົງເປັນເສົາ ຕົກໄປ ພະເສົາ ທິດພະເຈົ້າກຸເວສສາສະໜາ ຕົກໄປ ນຳໄຟ ໄປ ໄປນຳນ້ຳ ຕົກໄປ ນຳໄຟ ຄອຍຍ້ອນ ໄປນຳໄຟ ເມືອເຄາະ ຢ່າໄດ້ຮູ້ ເຊັ່ນຢ່າໄດ້ຮູ້ ໃຫ້ຕົກໃຫ້ແຫ້ງໄປ ມື້ນີ້ວັນນີ້ ຕົກສະໜາມໃຫ້ມັນໄໝ້ ຕົກດອກໄຟໃຫ້ມັນໄໝ້. ເຊີນພີ່ເຊີນນ້ອງ ຄົນດີຄົນງາມ ຜູ້ລະພາສີຂຶ້ນເຮືອນໃໝ່ໃຫ້ລູກໃຫ້ຫຼານ. ສາທຸ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ພຸດທັງສະລະນັງຄັດສາມິ ທຳມັງສະລະນັງຄັດສາມິ ສັງຄັງສະລະນັງຄັດສາມິ ທຸຕິຍຳປິ ພຸດທັງສະລະນັງຄັດສາມິ ທຸຕິຍຳປິ ທຳມັງສະລະນັງຄັດສາມິ ທຸຕິຍຳປິ ສັງຄັງສະລະນັງຄັດສາມິ ຕະຕິຍຳປິ ພຸດທັງສະລະນັງຄັດສາມິ ຕະຕິຍຳປິ ທຳມັງສະລະນັງຄັດສາມິ ຕະຕິຍຳປິ ສັງຄັງສະລະນັງຄັດສາມິ ຊະຍັນໂຕ ໂພທິຍາ ມູເລ ສັກກະຍານັນຕັງ ອັນວາຫັນຕະໂນ ເອວະເມວະ ຊະໂຍ ຊະຍະສຸ ຊະຍະມັງຄະເລ ອະປະລາຈິຕາ ພັນລັງເກ ສີເສ ປັດຖະວິປຸກຄະເລ ອະພິ ກິນຄົນລະໜ້ອຍເດີ ກິນເຫຼົ້າຂວັນພີ່ນ້ອງເອີຍເນາະ. ກິນຄົນລະໜ້ອຍ ຄົນລະໜ້ອຍ ເອົາໄປທຳແພດເດ້. ເອີຍ ໜ້ອຍກໍໜ້ອຍແທ້ນີ້ວ່າ ເອີຍ ຈະກິນຢູ່ ເບິ່ງ ອັນແມ່ເຖົ້າແພດໄດ້ກິນລະ ບໍ່ກິນໜ້ອຍໜຶ່ງ ກິນໜ້ອຍໜຶ່ງ. ເອົາ ເຈ້ໜ້າຜາກລາວ ເຈ້ ເຈ້ ບໍ່ເລື່ອງເຈ້ຄົນລະແນວເດ້ເຈ້. ນ້ອງກິນໜ້ອຍໜຶ່ງ ນ້ອງກິນໜ້ອຍໜຶ່ງ ລູກ ໜ້ອຍໜຶ່ງ ວັນດີ ວັນດີ ວັນຊອກ ຈຶ່ງໄດ້ໄຟຮ້ອນມາແຕ່ເມືອງພົມ ເປັນພົມມາແຕ່ເມືອງຟ້າ ມາພົມພໍ່ລະແກ້ວເຈົ້ານີ້ ມາຍັງເຈົ້າມາ ເຂົ້າມາຫວ່ານແກ່ນແກ່ນ ທຳເປັນທາງໄປໄດ້ນະ ໄປແມ່ນພວງແມ່ນທາງ ມາຍັງທາງນີ້ຕໍ່ໄປ ປັນຍາສາມາຍາຂອງ ມາຍາກິນຍານົມ ຍາກິນຍາບົກ ທຸກໄດ້ ໄປຫານ້ຳ ໄປຫາບົກ ຫາມີຜູ້ຫາ ໄປຫານ້ຳ ຫາມີຜູ້ຮັກ ນັກທີ່ໄທ ມາຍັງເດີນ ໄປຫາໄດ້ ຫາມີມະນຸດທຸກທາງ ສາທຸ ສາທຸ ສາທຸ. ປະຕູມັດແກ່ນໃຫ້ ມີອາຍຸໝັ້ນຄົນຍືນ ໄປຢ່າຂ້າມາຂອງສະຫຼອດກ່ອນໃຫ້ຕົວນີ້ໄປ ກໍຢ່າໄດ້ຫ້າມ ຢ່າເປັນຫຼັກ ຢ່າໄດ້ພົ້ນ ຢ່າໄດ້ມົນ ມົນທອງ ຢ່າໄດ້ມອງ ມົນເຊົາ ຢ່າໄດ້ເຊົາເສຍສີ ອາຍຸສະຫວັດສະດີ ປີມີແຮງ ເຈັບຢ່າໄດ້ ມີແຮງ ຜູ້ຕາຍຄົນມາ ຄົນຢູ່ຄົນເປັນໝູ່ຄົນຍາກ ອັນນີ້ສຳລັບຕ້ອງຄວນມາເທົ່າ ໂອ້ ລຸກບໍ່ໄດ້ ເຈົ້າຈອມບັນຍັດຕ່າງ ໂອ້ຍ ພີ່ນ້ອງເອີຍ ບໍ່ໄດ້ຖ່າຍຄລິບບຸນມີ ພີ່ນ້ອງເອີຍ ມາ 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 ຢ່າໃຫ້ແມ່ຮູ້ ສາວລີ ນີ້ພີ່ນ້ອງເອີຍ ຜູກຄໍຕໍ່ແຂນແລ້ວ ສອງຄົນນີ້ຄືອ້າຍນ້ອງກັນເວີຍ ອ້າວ ແມ່ນແນວໃດ ຮະ ແມ່ນແນວໃດ ໄຟໄຫຼ ເປັນໄຟໄຫຼແລ້ວໃຫ້ ມານີ້ ໂດຍ ຈັບເດີ ເອົາລູກ ຈັບ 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 ເອົາງ່າຍບໍ່? ເອົາງ່າຍເລີຍຄວາມ ງ່າຍເດີລູກ ເອົາມືງ່າຍເດີ ວັນທີ 14 ກໍບໍ່ໄດ້ພິເສດ ໄປເຖິງເປັນວັນສະຫວັນພະຈັນຂຶ້ນມາແຕ່ເບື້ອງຟ້າທາງແຜ່ນລາຍ ສາທຸສິດານັ້ນແລ້ວ ໄຟແກ້ວກະລຸກຄົນດິນທຸກພັນທຸກແດນ ແບ່ງໃຫ້ເປັນຕະເປັນເປັນເປັນຍາວແລະຍາວແລບ ເຊິ່ງເປັນແກ້ວຂອງພະຈັນ ແກ່ລົມເປັນປີຈັນ ເປັນຟ້າ ຟ້າຈະມີເປັນຟ້າ ເປັນຟ້າ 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 ເປັນຂອງແທ້ ແທ້ລຳເລີດ ໄປຢູ່ໄປຢູ່ຫ້ອງກອງ ໄປຢູ່ຍອງໄປຢູ່ເລົາ ມັນຍັງມາເຫຼືອໃຫ້ ສະບາຍຢ່າມາ ຢ່າໂທດຢ່າໂທດ ຢ່າເຈົ້າຢ່າວິນ ຫາສົມສາເຈົ້າ ເອົາຈອມດີ ໄປ ນາງຕິກບໍ່ມາພີ່ນ້ອງເອີຍ ໂອ້ຍ ຢ່າເນາະ ໄດ້ຜູ້ໜຶ່ງເສຍຜູ້ໜຶ່ງພີ່ນ້ອງເອີຍ. ໃນຄອບຄົວຂອງນຳເອີ ຈົ່ງປົກປັກຮັກສາເອົາລູກເຕົ້າສິດໂຍມປັນຍາເອີ ຫັ້ນ ເຊິ່ງຍາດໂຍມກັນມາ ມາເຂົ້າມາໂຮມຢູ່ຄອບຄົວບ້ານນອກ ອັນໃດຜູ້ໃດໄປດົງໄປແລ້ວ ໄປປ່ານາໄມ້ຫຸຍຫອມຂອງເພິ່ນອັນໃດ ກໍໄດ້ມາເຮືອນມາຮຽງ ມາຕຽງມາຄານ ໃຫ້ເຂົ້າມາຢູ່ກັບເມຍກັບຕົນກັບຕົວ ພະລານາຮີຄ້າຂາຍນາຍມື ທຳທຸລະກິດຄ້າຂາຍອັນໃດກໍໃຫ້ມີໂຊກມີລາບ ມາໝັ້ນຄົງຄືເກົ່າ ມັນຢ່າ ໄປຢ່າຂ້າມາຢ່າຄອງ ມັນຢ່າກິນຢ່າຈົກ ຄົງຢ່າລົງ ກິນຢ່າບົກ ຈົນຢ່າແຫ້ງ ໃຫ້ເຂົາເຈົ້າ ຄອບຄົວເຂົາເຈົ້າມີອາຍຸວັນນະສຸຂັງພະລັງ ສາທຸ ໝົດບາດນີ້ ຈົບພາລະກິດກັນ ກິນເຂົ້າກິນນ້ຳກ່ອນເນາະ ບາດນີ້ເນາະ. ໂດຍ ອັນນີ້ເອົາໄວ້ຢູ່ໃນຫ້ອງເນາະ. ໂດຍ ໂດຍ ເນາະ ອັນນີ້ເອົາໄວ້ນີ້ເດີ ເອົາໄວ້ນີ້ ເພາະວ່າສາມມື້ ສາມມື້ຈຶ່ງໄດ້ນະ. ລູກ ບາດນີ້ໄປນັ່ງໂຕະນັ່ງຕັ່ງເດີ ກິນເຂົ້າກິນນ້ຳກ່ອນບາດນີ້ນະ. ຈົບພາລະກິດກັນພີ່ນ້ອງເອີຍ. ຄືວ່າຕັ້ງແຕ່ເຊົ້າ ແຕ່ເຊົ້າພີ່ນ້ອງກະ ໂອ້ຍ ດີອົກດີໃຈ ຂອບບຸນຂອບຄຸນທາງອຳນາດການຈັດຕັ້ງບ້ານ ທາງເຖົ້າແກ່ແນວໂຮມ ທາງພີ່ທາງນ້ອງ ບໍ່ວ່າຈະຢູ່ໃກ້ຢູ່ໄກພີ່ນ້ອງເອີຍ ທີ່ມາຮ່ວມໃນການທີ່ວ່າ ໂອ້ຍ ແຕ່ງຢູ່ແຕ່ງກິນ ຈັດສະຖານທີ່ ອີ່ຫຍັງຕ່າງໆ ພີ່ນ້ອງເອີຍເນາະ. ມີທາງຕົວແທນມາແຕ່ຫຼວງພະບາງ ຕົວແທນມາແຕ່ນາອຸ້ມ ຕົວແທນມາແຕ່ພຸ້ນແຫຼະພີ່ນ້ອງເອີຍ ຢູ່ທາງເມືອງປາກລາຍ ກໍມາຮອດມາເຖິງກັນພີ່ນ້ອງເນາະ. ຕໍ່ໄປກໍຈະໄດ້ພາເຂົາເຈົ້າຢູ່ມ່ວນຈົນເຖິງວາລະອັນພໍສົມຄວນ ຈຶ່ງຄ່ອຍເລີກລາກັນພີ່ນ້ອງເນາະ. ຄລິບນີ້ບ່າວນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປພີ່ນ້ອງເອີຍ. ຄລິບນີ້ບ່າວນຳຂໍກ່າວຄຳວ່າ ສະບາຍດີ.